ສະບາຍດີເດີພໍ່ເດີ. ໂອ້ ພໍ່ບໍ່ນີ້? ແມ່ນບໍ່ພໍ່? ແມ່ນ. ໂອ້ ພໍ່ກໍອາຍຸຫຼາຍແລ້ວເນາະ. ນີ້ເຮືອນນ້ອງເພິ່ນ. ເຈົ້າມີອ້າຍບໍ່ ຫຼືມີເອື້ອຍ? ມີເອື້ອຍ. ມີເອື້ອຍອີກ. ໂອ້ ເອື້ອຍອາຍຸຈັກປີລະ? 19 ເອົາຜົວແລ້ວ. ເອົາຜົວແລ້ວເອື້ອຍນະ. ເພິ່ນເອົາຜົວດົນແລ້ວ. ມາເດີ ມາເດີ. ສະບາຍດີ ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ້ອຍພາທ່ຽວ. EP ນີ້ເຮົາເດີນທາງ EP ກ່ອນເຮົາເດີນທາງຮອດສຸດຍອດສາຍນ້ຳເທີນເນາະ ບ້ານວັງຈ້າງ, ແຕ່ຄາວນີ້ເຮົາກັບລົງມາອີກ ມີໝູ່ບ້ານໜຶ່ງເຮົາຍັງທັນໄດ້ແວ່ ນັ້ນຄືບ້ານທ່າໄພບ້ານ ທ່ານຜູ້ຊົມເນາະ, ບ້ານທ່າໄພບ້ານ. ດຽວຈະພາທ່ານຜູ້ຊົມໄປຊົມວິຖີຊີວິດຄວາມເປັນຢູ່ຂອງເຂົາເຈົ້າເດີ. ໄປເດີນທາງ. ແຕ່ກ່ອນນ້ຳລິນກໍບໍ່ແມ່ນເອົາມາຈາກກໍບົງຕິ? ຊາວບ້ານເພິ່ນມາອາບນ້ຳ ທ່ານຜູ້ຊົມ. ນ້ຳລິນເອົາມາຈາກກໍບົງບໍ່ແຕ່ກີ້? ພຸ້ນກໍທ່າເຮືອບ້ານ. ເຮົາຊິເຂົ້າໄປໝູ່ບ້ານ. ຈຸດທີ່ເພິ່ນມັກມາອາບທີ່ສຸດກໍຄືຈຸດນີ້ແຫຼະ. ຍັງບ້ານດຽວນີ້ແຫຼະທີ່ຍັງມາໃຊ້ທ່ານ້ຳອັນນີ້. ບ້ານອື່ນບໍ່ມີແລ້ວເນາະ. ບ້ານອື່ນຍາກລະ. ບ້ານອື່ນເຂົາກໍໃຊ້ນ້ຳລິນນ້ຳນັ້ນເນາະ. ເຂົາເຈົ້າໃຊ້ນ້ຳລິນລະ ຍັງແຕ່ບ້ານທ່າໄພບ້ານທີ່ຕ້ອງໄດ້ມາຫາບເອົານ້ຳນີ້ເມືອກິນ. ໂອ້ ຫາບເອົານ້ຳນີ້ເມືອ ທັງກິນທັງໃຊ້. ຂຶ້ນມາບ້ານເພິ່ນແລ້ວທ່ານຜູ້ຊົມ. ຍັງຊິລົງໄປຫາບເອົານ້ຳເທີນເຫຼືອມາໃຊ້ນີ້. ຂຶ້ນມາຮອດເພິ່ນ. ໂອ້ ບໍ່ມີບ່ອນອື່ນເລີຍເນາະ. ນີ້ມາແຕ່ແກ່ຟືນເນາະ. ໄດ້ກິນໄດ້ໃຊ້ນ້ຳເທີນເປັນເອີຍ. ຂຸດເອົາບໍ່ໄດ້ບໍ່? ຂຸດ ບໍ່ ນ້ຳມັນຂຸດເລິກກະມັນບໍ່ມີນ້ຳນະ. ໂອ້ ຖືວ່າສຸດປັນຍາແລ້ວ. ຊາວບ້ານບ້ານທ່າໄພບ້ານນີ້ ເພິ່ນບໍ່ມີນ້ຳກິນນ້ຳໃຊ້ທ່ານຜູ້ຊົມ ກໍໄດ້ເອົາສາຍນ້ຳເທີນນີ້ມາກິນ ຕັກຂຶ້ນມາຕົ້ມກິນ. ສະເພາະແຕ່ຄຳວ່າໃຊ້ນ້ຳຫ້ວຍກໍເນາະ ມັນພໍແຮງແລ້ວ. ເພິ່ນຍັງຕຳເຂົ້າຢູ່ ເຫັນບໍ່ນີ້? ເຫັນບໍ່? ສັງເກດໂລດນະ ເນາະ. ເຮືອນໃດທີ່ມີແບບນີ້ ເພິ່ນຕຳເຂົ້ານັ້ນ. ບ້ານນີ້ຍັງຕຳເຂົ້າຢູ່ ບ້ານທ່າໄພບ້ານ. ທ່ານເພິ່ນມານີ້ເດ້. ໂອ້ ບ້ານນີ້ຊິເປັນບ້ານໃຫຍ່ຄືກັນທ່ານຜູ້ຊົມ ທ່າໄພບ້ານ. ໂອ້ ເຮືອນຊານໜາແໜ້ນເນາະ ໃບຕອງຂໍ ຈາມເຕັມກອງຕີລາງເລີຍທ່ານຜູ້ຊົມ. ໃບຕອງຂໍ ມີແນວຊິມຸງເລີຍນີ້ເນາະ. ຈີກມາຕາກໄວ້ນີ້. ໂອ້ຍ ແດດສ່ອງເນາະ ລອບນີ້. ສຳບາຍດີ. ເຮັດຫຍັງຢູ່? ຢູ່. ຄອກເປັດ ຄອກໄກ່ ຄອກໝູ ໃນຊົນນະບົດ. ໂອ້ ບ້ານນີ້ໃຫຍ່ເນາະ ບ້ານນີ້ເນາະ. ແດດສ່ອງ ທ່ານຜູ້ຊົມ. ຄວາຍຢູ່ພີ້ໂຕໃຫຍ່ເດ້ທ່ານຜູ້ຊົມ. ເລາະບ້ານກ່ອນໜ້ອຍໜຶ່ງ. ໂອ້ ກິດຈະກຳບໍ່ຄ່ອຍມີປານໃດ ບໍ່ຄືຢູ່ແຖວຖິ່ນເມືອງເຊໂປນເຮົາເນາະ. ບ້ານນີ້ບ້ານໃຫຍ່ ບ້ານນີ້ບ້ານໃຫຍ່ ແຕ່ວ່າບໍ່ມີນ້ຳບາດານ ບໍ່ມີນ້ຳລິນເນາະ ລຳບາກເລື່ອງນ້ຳ ເຊິ່ງນ້ຳນີ້ເປັນປັດໄຈສຳຄັນທີ່ສຸດໃນການໃຊ້ຊີວິດ ແຕ່ວ່າບ້ານນີ້ບໍ່ມີ. ແຕ່ກ່ອນເຄີຍມີ ແຕ່ບໍ່ຮູ້ວ່າເກີດຫຍັງຂຶ້ນເນາະ. ແບກພີສັງ. ແບກຫຍັງ? ເຂົ້າ ເອົາໄປຊີມາບໍ່ນີ້ນະ? ຈ້າງເຂົາຊີບໍ່? ໃຫ້ຜົວຢູ່ເຮືອນ ເມຍແບກ ເມຍແບກຂອງໜັກ ລາວແພງຜົວເດ້. ບໍ່ມີໄຟຟ້າເດ້ທ່ານຜູ້ຊົມ ບ້ານ. ສະບາຍດີ ເຮັດຫຍັງກິນແລງເນາະ? ໂອ້ຍ ເຮັດເລີຍ ແກງຫອຍບໍ່? ເຮັດຫຍັງ? ເຮັດຫຍັງ? ບໍ່ຮູ້ ກິນ. ເອົ້າ ບໍ່ຮູ້ຄືກິນ. ບໍ່ຮູ້ກິນ. ແກງເຫັດບໍ່? ເຄີຍກິນ. ຈັກເຫັດຫຍັງເພິ່ນ? ເຄີຍກິນເນາະ ແຕ່ບໍ່ຮູ້ວ່າຄວາມລາວເຂົາເວົ້າເຫັດຫຍັງ. ພາສາຊຸມເຈົ້າເອີ້ນວ່າເຫັດຫຍັງ? ເຫັດເດີ ບໍ່ຮູ້ ບໍ່ຮູ້ເຫັດຫຍັງ. ໂອ້ຍ ເນາະ ຄວັນຕວດໆໜ້ອຍແມ່ເນາະ. ຂອບໃຈ ຂອບໃຈ. ນ້ອງຫອມເພິ່ນພາເລາະບ້ານກ່ອນທ່ານຜູ້ຊົມເນາະ. ຈັກຫຼັງຄາເຮືອນບ້ານເຈົ້າຮູ້ບໍ່ລະ? ຈັກຫຼັງຄາເຮືອນ? 60. 60. ເຮືອນເຈົ້າຢູ່ທາງໃດເຮືອນເຈົ້າ? ຢູ່ແຖວພຸ້ນ. ທາງລຸ່ມພຸ້ນບໍ່? ຍ່າງລົງລຸ່ມບໍ່? ຢູ່ໃນເຮົາຍ່າງພຸ້ນເນາະ. ເອົາ ນາງຫຼ້າມາແຕ່ໃສນາງນ້ອຍ? ມາແຕ່ໃສ? ມາຕາມນ້ຳບໍ່? ຮະ? ໂອ້ ເວົ້າພາສາມັງກອກ. ອາບນ້ຳ. ໂອ້ ເຈົ້າຮຽນຢູ່ ມ.ໃດນ້ອງ? ບໍ່ໄດ້ຮຽນ. ບໍ່ໄດ້ຮຽນ. ອອກຄ່າຫ້ອງໃດ? ຈົບ ປ.5 ອອກ. ໂອ້ ຫຼາຍປີແລ້ວເນາະ. ຊຸມື້ນີ້ເຮັດຫຍັງຊະ? ເຮັດນຳໄຮ່ນຳສວນແຫຼະ. ໂອ້ ເຮັດນຳໄຮ່ນຳສວນ. ຍັງບໍ່ໄດ້ເອົາຜົວເນາະ. ໃກ້ແລ້ວບໍ່? ໂອ້ ຍັງດົນ ຜົວຍັງບໍ່ທັນໄດ້ມີ. ຜູ້ບ່າວຍັງບໍ່ທັນໄດ້ມີ. ໂອ້ ຍັງໂສດຢູ່ເນາະ. ຈິງສາວ ສາວເຜົ່າມັງກອງທ່ານຜູ້ຊົມ. ໂອ້ ນີ້ ຄອກກົງຄອກໄກ່ພຸ້ນແຫຼະ ອັນນີ້ເນາະ. ບ້ານນີ້ 60 ຫຼັງຄາເຮືອນທ່ານຜູ້ຊົມ. ເຮົາໃຫ້ນ້ອງເພິ່ນພາເລາະພາຊົມ. ບ້ານເຈົ້າກໍມີບຸນມີງານຢູ່ບໍ່? ເຂົາເຮັດຢູ່ບໍ່ບຸນ? ບໍ່ເຮັດ. ຊຸມເຈົ້າກໍໄປຢູ່ບໍ່ ເມືອງນາກາຍ ກະໄປດຸຢູ່ບໍ່? ຫຶ? ບໍ່ໄດ້ດຸ. ບໍ່ໄດ້ດຸ ບໍ່ດຸໄປປານໃດ? ຫຶ? ບໍ່ໄດ້ໄປດຸປານໃດ? ເປັນຫຍັງຄືບໍ່ໄປ? ເອົາ ບໍ່ມີເງິນໄປ ໄປເຮັດຫຍັງ? ນັ່ງເຮືອດົນເດ້ເນາະ 4 ຊົ່ວໂມງ 5 ຊົ່ວໂມງພຸ້ນ. ເຮືອນເຈົ້າຈັກຄົນ? ຈັກຄົນ? ໂອ້ ຫຼາຍຄົນແລ້ວ. ຫຼາຍບໍ່? ໂອ້ ໄດ້ບໍ່ 10 ຄົນ? ເກົ້າຄົນ. ເກົ້າຄົນເນາະ. ໂອ້ ຮອດເກົ້າຄົນພຸ້ນ. ຊາວບ້ານນີ້ ບ້ານເຈົ້ານີ້ເຂົາເຮັດໄຮ່ຫຼືເຮັດນາປົກກະຕິແລ້ວ? ເຮັດໄຮ່. ເຮັດໄຮ່. ນາເດ? ນາມັນບໍ່ໄດ້ມີຫຼາຍ. ບໍ່ໄດ້ມີຫຼາຍ. ອໍ ມີແຕ່ສອງສາມເຮືອນນີ້ແຫຼະ. ນອກນັ້ນເຮັດໄຮ່ເຮັດສວນ. ໄດ້ເຮັດໄຮ່ເຮັດສວນເນາະ. ບ້ານທ່າໄພບ້ານນີ້ບໍ່ມີໄຟຟ້າເດ້ທ່ານຜູ້ຊົມ ບໍລິເວນບ້ານ. ບັນຍາກາດກໍຄ່ອນຂ້າງເລີ່ມຈະມືດແລ້ວ. ເລາະໄປເຮືອນເຈົ້າເລີຍເນາະ. ຢູ່ກັນຫຼາຍຄົນກໍເຮືອນເພິ່ນ ເຮືອນນ້ອງຫອມ. ເຮືອນເຈົ້າກໍມຸງຄືກັນບໍ່ນີ້ ແບບໃບຕອງ ໃບຕອງຄໍນີ້ມີຄືກັນບໍ່? ເອີ ມຸງອັນນີ້ແຫຼະ. ບໍ່ແມ່ນບໍ່ ເຮືອນແປດຫຼັງບັກໃຫຍ່? ບໍ່ ເຮືອນຫຼັງນ້ອຍ ໆ ນ້ອຍໆ. ເຮັດໄຮ່ນີ້ປີໜຶ່ງເຈົ້າໄດ້ຈັກເປົາເຂົ້າ? ຫຶ? 30 ເປົາແຫຼະ. ແມ່ນບໍ່? ແມ່ນຕົວອ້າຍບໍ່ນີ້? ອັນນີ້ ຄວາຍກໍມີບໍ່? ບໍ່ມີ. ຫຶ? ບໍ່ມີ. ບໍ່ມີ. ມີແຕ່ຫຍັງລະ? ບໍ່ມີຫຍັງ. ມີຫຍັງເລີຍ. ງຽບເນາະ ບ້ານເຈົ້າເນາະ ງຽບຄັກເນາະ. ສັນຍານມີເຕັມບໍ່ແຖວນີ້ ສັນຍານອິນເຕີເນັດ? ມີໝົດ ມີທົ່ວໝົດເລີຍ. ມີທົ່ວໝົດເລີຍ ແຈໃດມຸມໃດມີໝົດ. ເບິ່ງເຊັກ ຄັກເນາະບ້ານນີ້ເນາະ. ບໍ່ມີແຕ່ໄຟຟ້າທ່ານຜູ້ຊົມ ແລ້ວກໍນ້ຳລິນກໍບໍ່ມີ. ແຕ່ກ່ອນນ້ຳລິນມີບໍ່ໃນບ້ານເຈົ້າ? ມີແຫຼະ. ດຽວນີ້ມັນຕາຍແລ້ວ. ດົນແລ້ວບໍ່ ບໍ່ໄດ້ນ້ຳລິນ? ໂອ້ ດົນແລ້ວ. ໄປທາງໃດນີ້? ພຸ້ນ ຍ່າງໄປພຸ້ນກ່ອນ ແລ້ວຈະອ້ອມມາພີ້ ອ້ອມມາເຮືອນເຈົ້າ. ບັນຍາກາດຍາມແລງໆ ທ່ານຜູ້ຊົມ. ບໍ່ໄດ້ເກືອໝູເກືອນັ້ນບໍ່? ມີໝູກະຕາຍໝົດແລ້ວ. ໝູກະຕາຍ ຍັງມີແຕ່ແນວຕາຍເນາະ. ຜູ້ສາວໃນບ້ານນີ້ຫຼາຍບໍ່? ຜູ້ສາວ ຫຼາຍເດ້. ຜູ້ສາວໃນບ້ານນີ້ຈັກປີເຂົາມັກເອົາຜົວ? ປົກກະຕິແລ້ວເຂົາຈັກປີ? ອາຍຸຈັກປີຈຶ່ງເອົາຜົວໄດ້? 18 19. ເຈົ້າຈັກປີແລ້ວເກາະ? 7. 17 ໃກ້ແລ້ວຊະເນາະ. ຍັງບໍ່ມີແຟນບໍ່? ໃກ້ແລ້ວກໍອາຍຸ ແຕ່ຍັງບໍ່ມີແຟນ ມັນແຮງດົນ. ມັນແຮງດົນແລ້ວເນາະ. ຢາກໄດ້ຄືກັນບໍ່? ຢາກໄດ້ແຫຼະ ແຕ່ບໍ່ມີຄົນເອົາ. ບໍ່ມີຄົນເອົາເນາະ. ໂອ້ ຢູ່ເປັນໂສດ ຊ່ອຍວຽກຊ່ອຍງານພໍ່ແມ່ດີກວ່າ. ໂອ້ ກວ້າງເນາະ ບ້ານເພິ່ນເນາະ ກວ້າງລຽບຮ້ອຍເດ້ທ່ານຜູ້ຊົມ. ໂຮງຮຽນຢູ່ໃສລະ? ໂຮງຮຽນ ພຸ້ນ ແຄມບ້ານພຸ້ນ. ໂອ້ ໄກເດ້. ຮະ? ໄກເດ້ ແຕ່ໂຮງຮຽນກັບບ້ານນະ. ໄກບໍ່? ໄປທາງນັ້ນ ທາງນັ້ນບ້ານພຸ້ນ. ໂອ້ ໄປ ເລາະອ້ວຍໆໄປຫາເຮືອນເຈົ້າເລີຍ. ໄປທາງນີ້ຖືກບໍ່? ຖືກ. ຖືກເນາະ. ຄ້າຂາຍເຂົາເຮັດຫຍັງຢູ່ບ້ານເຈົ້າຊະ? ເຂົາເຮັດຫາວິທີຫາເງິນແນວໃດບ້ານເຈົ້ານີ້? ບໍ່ ຊຸມເຈົ້າຫາເງິນແນວໃດຊະ? ບໍ່ມີຫາ ຢູ່ບ້ານຊິບໍ່ໄດ້ຫາ. ບໍ່ໄດ້ເຮັດຫຍັງບໍ່? ບໍ່ໄດ້ຈັກສານຫຍັງຂາຍບໍ່? ບໍ່ໄດ້ເອົາຫຍັງໄປຂາຍບໍ່? ບໍ່. ໂອ້ ບໍ່ໄດ້ຂາຍໄກ່ ຈັບໄກ່ໄປຂາຍໃນເມືອງ ເອົາໄປຢູ່ບໍ່? ບໍ່ມີໄກ່ຢູ່ບ້ານນີ້. ເອົາລ້ຽງຫຼາຍໆເດີ. ເອົາລ້ຽງຫຼາຍໆ ແລ້ວມັນກໍຕາຍ. ມັນຍັງມີຮອດນັກບວດພຸ້ນນະ ຄືມີສາມະເນນຈົວນ້ອຍ. ເພິ່ນມາແຕ່ໃສ? ມາແຕ່ຫົວພູ. ຮະ? ມາແຕ່ຫົວພູ. ມາແຕ່ຫົວພູ. ໂອ້ ເພິ່ນມາຢາມບ້ານບໍ່? ແມ່ນ. ຫົວພູແລະເມືອງນາກາຍຫັ້ນເນາະ ເອີ້ນຫົວພູ ຫົວພູຫົວຜາ. ບັນຍາກາດຕາມທາງ ນີ້ເພິ່ນມາແຕ່ໃສເນາະນີ້? ມາແຕ່ມະບົງ. ສະບາຍດີເຈົ້າ. ມາແຕ່ໃສເນາະ? ໂອ້ ເພິ່ນມາແຕ່ໃສເມື່ອກີ້ລະ? ມາຫົວພູ. ມາແຕ່ຫົວພູ. ເພິ່ນເປັນຄົນບ້ານນີ້ບໍ່? ແມ່ນ. ເອົາລະ ຮ້ານລາວຢູ່ຫັ້ນເດ້ຊະ. ໂອ້ ມາແຕ່ຫົວພູເນາະ. ເຂົາເອີ້ນແຕ່ຫົວພູຫົວຜາເນາະ ນາກາຍນີ້. ໃກ້ຮອດແລ້ວເຮືອນເຈົ້າ? ເດ້ ເຮືອນນ້ອງ. ໂອ້ ໄປໆ ໄປເບິ່ງເຮືອນນ້ອງເພິ່ນທ່ານຜູ້ຊົມ. ນີ້ຄັ້ງແລກທີ່ປ້າຈ້ອຍໄດ້ມາບ້ານທ່າໄພບ້ານ ເມືອງນາກາຍ ແຂວງຄຳມ່ວນທ່ານຜູ້ຊົມ. ບໍ່ຮູ້ວ່າມື້ໜ້າຊິມີໂອກາດໄດ້ມາຫຼືບໍ່ ເພາະວ່າງົບປະມານໃນການເດີນທາງມານີ້ ປ້າຈ້ອຍລົງທຶນມາປະມານ 10,000 ບາດ ໃນການມາຄັ້ງນີ້ ອອກມາທ່ຽວຖ່າຍທຳຄລິບວິດີໂອ 10,000 ກວ່າບາດພຸ້ນແຫຼະ. ຖືວ່າໃຊ້ງົບຫຼາຍຂະໜາດເນາະ ກະຢາກມາທ່ອງທ່ຽວທ່ານຜູ້ຊົມ. ຢືນນີ້ກ່ອນລະ ມາພີ້ເລີຍ ມາພີ້ເລີຍ. ສະບາຍດີເດີພໍ່ເດີ. ໂອ້ ພໍ່ບໍ່ນີ້? ແມ່ນບໍ່ພໍ່? ແມ່ນ. ໂອ້ ພໍ່ກໍອາຍຸຫຼາຍແລ້ວເນາະ. ນີ້ເຮືອນນ້ອງເພິ່ນ. ເຈົ້າມີອ້າຍບໍ່ ຫຼືມີເອື້ອຍ? ມີເອື້ອຍ. ມີເອື້ອຍອີກ. ໂອ້ ເອື້ອຍອາຍຸຈັກປີລະ? 19 ເອົາຜົວແລ້ວ. ເອົາຜົວແລ້ວເອື້ອຍນະ. ເພິ່ນເອົາຜົວດົນແລ້ວ? ຫາກໍໄດ້ 1 ປີ. ໄດ້ລູກແລ້ວຊະເນາະ? ໄດ້ແລ້ວ. ໃນເຮືອນເພິ່ນນີ້ເຮັດແຕ່ໄຮ່ເນາະ ນາກໍບໍ່ເຮັດນຳເຂົານັ້ນແຫຼະເນາະ. ມີແຕ່ນ້ອງນ້ອຍບໍ່? ເຈົ້າມີເອື້ອຍ ແລ້ວກໍມີເຈົ້າ. ມີແຕ່ນ້ອງນ້ອຍ. ບ້ານນີ້ມີແຕ່ນ້ອງນ້ອຍໆໝົດທ່ານຜູ້ຊົມ ມີແຕ່ ເດ້ນ້ອງຫຼ້າ. ໂອ້ ຫາກພໍ່ແມ່ນີ້ອາຍຸຫຼາຍແລ້ວ ພໍ່ແມ່ເພິ່ນເນາະ ພໍ່ແມ່ອາຍຸຫຼາຍແລ້ວ. ຢູ່ເຮືອນພາກັນລ້ຽງຫຍັງແດ່ນ້ອງ? ໝູນີ້ກໍໝູຊຸມເຈົ້າບໍ່? ບໍ່ແມ່ນ ໝູເຂົາ. ໝູເຂົາ. ຢູ່ເຮືອນບໍ່ມີຫຍັງ ໄກ່ກໍບໍ່ມີ. ໄກ່ກໍບໍ່ມີ. ງົວຄວາຍກໍບໍ່ມີ. ໂອ້ ນີ້ເຮືອນເພິ່ນກໍມຸງໄມ້ຕອງຄໍໄປເລີຍທ່ານຜູ້ຊົມ. ມີໄກ່ມີຄວາຍ ທັງເຮືອນຢູ່ກໍບໍ່ມີ. ໂດຍ ພໍ່ແມ່ຢູ່ນີ້ດົນແລ້ວເນາະ ເປັນຄົນຖິ່ນຖານພື້ນຖານນີ້ ຄົນບ້ານນີ້ແຫຼະເນາະ. ເຈົ້າ. ບ້ານນີ້ແຫຼະເນາະ ເປັນບ້ານທ່າໄພບ້ານນີ້. ຫາກບໍ່ມີແຕ່ພໍ່ແຕ່ແມ່ ແຕ່ຮອດລູກຮອດເຕົ້າກໍບໍ່ມີ. ໂອ້ ເພິ່ນວ່າ ຮອດລູກຮອດຫຼານ ບໍ່ມີແຕ່ພໍ່ແຕ່ແມ່ເນາະ. ພື້ນຖານຂອງຄອບຄົວ ແຕ່ພໍ່ແຕ່ແມ່ບໍ່ມີແຫຼະທ່ານຜູ້ຊົມ. ມາຮອດເພິ່ນກໍບໍ່ມີອີກ. ໂອ້ ນ້ອງລາວກໍເລີຍລຳບາກ. ໂອ້ ນີ້ເຂດນີ້ ນີ້ທ່ານຜູ້ຊົມ ດຽວໃຫ້ເບິ່ງປ້າຍກ່ອນ. ທ່າໄພບ້ານເນາະ ເມືອງນາກາຍ ແຂວງຄຳມ່ວນ ທ່ານຜູ້ຊົມ. ເຈົ້າ ຂໍອະນຸຍາດຣີວິວເຮືອນເພິ່ນກ່ອນ. ມຸງໃບຕອງຂໍເດີທ່ານຜູ້ຊົມ. ໂອ້ ມື້ອື່ນໄປໃສມື້ອື່ນລະ? ບໍ່ຮູ້ ບໍ່ທັນຮູ້. ບໍ່ຮູ້. ເອົາ ບໍ່ໄດ້ໄປໄຮ່ໄປສວນບໍ່? ໄປແລ້ວ. ໄປແລ້ວ ໄປບໍ່? ປູກແລ້ວເຂົ້າໄຮ່ນະ? ປູກແລ້ວ. ປູກແລ້ວ. ປູກວານນີ້. ອອກ ໂອ້ຍ ຫາກໍປູກວານນີ້. ໄດ້ໄປເອົາແຮງເຂົາບໍ່? ເຮົາໄປເອົາແຮງດຽວແລ້ວ ມື້ນີ້ກໍປູກມັນສາວນ້ອຍເດ້. ປູກມັນກັບສາວນ້ອຍ. ໄດ້ຫຍັງກິນມື້ແລງ? ພາກັນເຮັດກິນຫຍັງ? ຍັງບໍ່ທັນຮູ້. ກິນເຂົ້າກັບຫຍັງ? ອີ່ພໍ່ເຮັດຫຍັງກິນນະ? ໂອ້ ໄດ້ປາບໍ່ ຫຼືໄດ້ຫຍັງມາກິນ? ປາຢູ່ໃສ ບໍ່ໄດ້ໄປຫາ. ບໍ່ໄດ້ເຮົາໄປຫາຢູ່ຫາກິນເພິ່ນວ່າ ທ່ານຜູ້ຊົມ. ນ້ອງເພິ່ນ ນ້ອງບໍ່ໄດ້ເຄີຍໄປຮັບຈ້າງຢູ່ໃນເມືອງນາກາຍບໍ່? ບໍ່ ບໍ່ເຄີຍ. ບໍ່ເຄີຍໄປເລີຍ ຢູ່ແຕ່ບ້ານນີ້. ເອົາ ແຕ່ລະມື້ນີ້ຫາເງິນໄດ້ຊະ ເຮັດໄດ້ຈັ່ງໄດ້ເງິນຕື່ມບັດຕື່ມເບີ ຊື້ຂອງຢູ່ຂອງກິນ ເຮັດໄດ້ຈັ່ງໄດ້ເງິນ ໄດ້ເງິນ? ເອົາ ເຂົາຈ້າງແລ້ວ ເຂົາມີເງິນ ເຂົາຈ້າງເຮັດວຽກຂອງເຂົາ. ເຂົາຈ້າງເຮັດວຽກ? ວຽກງານຫຍັງ ງານເຂົາຈ້າງນະ? ເອົາ ຍາມນີ້ກໍເຮັດໄຮ່ເຮັດສວນ. ໂອ້ ເຂົາກໍຈ້າງບໍ່? ຈ້າງ. ໄປປູກເຂົ້ານີ້ເຂົາຈ້າງບໍ່? ປູກເຂົ້າແລ້ວກໍເສຍຫຍ້າເຂົາກໍຈ້າງ. ຈ້າງເນາະ. ໂອ້ ລາຍໄດ້ຈາກຕົງນີ້ ຮັບຈ້າງ ວັນເທົ່າໃດເຂົາຈ້າງ? 80. ໂອ້ 80 80000 ກີບ ທ່ານຜູ້ຊົມ 80000 ກີບກໍ 100 ໜຶ່ງ. 15 ປີນີ້ແຫຼະ. ໂດຍ 100 ໜຶ່ງກໍ 60000 65000 60000 60000 ປາຍ ປະມານ 120 130 ບາດນີ້ແຫຼະ. ນ້ອງຫອມ ທ່ານຜູ້ຊົມເນາະ ນີ້ຄືຄອບຄົວຂອງເພິ່ນທີ່ເຮົາມາຮູ້ຈັກກັນພຽງແຕ່ຄ່າວໆ ກໍໄດ້ເຫັນຄວາມເປັນຢູ່ຂອງນ້ອງເພິ່ນແລ້ວ ຮູ້ໂຕແລ້ວວ່ານ້ອງເພິ່ນກໍລຳບາກ. ນີ້ທັງພໍ່ທັງແມ່ເພິ່ນນອນ ລູກຈັກຄົນກໍ ຄອບຄົວມີຈັກຄົນທັງໝົດ? ແປດຄົນ. ແປດ ເກົ້າຄົນທັງໝົດ. ເກົ້າຄົນ. ອໍ ແປດລູກເຮົາອະ. ຄືມາເອົາຫຼາຍແທ້? ເອົາໜ້ອຍໆບໍ່ໄດ້ບໍ່? ເຮັດແນວໃດເອົາໜ້ອຍ ໆ? ສັກຢາຄອກຢາຄຸມກິນ. ບໍ່ມີເງິນນະ. ໂອ້ ບໍ່ມີເງິນຊື້ຢາຄຸມກິນເນາະ. ບໍ່ມີເງິນຊື້. ໂອ້ຍ ໄປສັກກໍບໍ່ມີເງິນສັກ. ໂດຍ 11 ຍັງແປດ. 11 ຄົນທັງໝົດນະ. ເອີ ຍັງແປດ. ໄປໃສໝົດ? ອັນ ຕາຍ. ໂອ້ ຕາຍສາມ. ໂດຍ ຍັງແປດ. ໂດຍ ປາດໂທ້ ຢູ່ໄກແທ້ໃດ໋ ຊຸມເພິ່ນນະທ່ານຜູ້ຊົມ. ຢູ່ເມືອງນາກາຍຢູ່ ແຕ່ວ່າຢູ່ເຂດທ່າໄພບ້ານ ຄຸ້ມທ່າໄພບ້ານເນາະ ເຊິ່ງນັ່ງເຮືອຈາກເມືອງນາກາຍມານີ້ ຢູ່ສາຍນ້ຳເທີນທ່ານຜູ້ຊົມ ນັ່ງເຮືອມາ 5 ຊົ່ວໂມງເນາະ. ໄກຂະໜາດ. ໂອ້ ແລ້ວໝູ່ບ້ານນີ້ກໍບໍ່ມີນ້ຳກິນອີກທ່ານຜູ້ຊົມ ໄດ້ໃຊ້ສາຍນ້ຳເທີນນີ້ທັງກິນທັງອາບ. ຄວາມລຳບາກ ທັງອາບສາຍນ້ຳເທີນ. ຄວາມລຳບາກນີ້ສຸດຍອດເລີຍ. ແຕ່ກ່ອນມີໄດ້ນ້ຳລິນເນາະ. ມີແຕ່ບໍ່ໄດ້ເຂົ້າ ເບິ່ງມານີ້ ເບິ່ງນີ້ກໍໄດ້ ມັນຂາດເນາະ. ໂດຍ ບໍ່ຮອດເດືອນໜຶ່ງຊ້ຳກິນນ້ຳລິນນີ້. ໂອ້ ໂດຍ ເອົ້າ ຈັ່ງໃດກໍຂໍຂອບໃຈພໍ່ແມ່ຫຼາຍໆເດີ. ເອີ ອົດທົນ ອ້າຍຊິໄດ້ກັບ ເພາະຂ້ອຍນອນຢູ່ກໍໄພບ້ານພຸ້ນເດ້. ບ້ານກໍໄພບ້ານ ຊິຍ່າງຂ້າມນ້ຳເຊເອົາ. ນ້ອງຫອມ ອ້າຍກັບກ່ອນເດີ. ຂໍຂອບໃຈຫຼາຍ ຢູ່ດີມີແຮງ. ໂດຍ ມີບຸນວາສະໜາເຮົາຈັ່ງໄດ້ກັບມາຫາກັນອີກ ເພາະວ່າບ້ານເຈົ້າຢູ່ໄກກັບບ້ານອ້າຍ ອ້າຍຢູ່ສະຫວັນນະເຂດ ລູກຢູ່ສະຫວັນນະເຂດພຸ້ນເດີ ຢູ່ເມືອງເຊໂປນ. ໄກ ມີໂອກາດຊິໄດ້ກັບມາຢາມອີກ ຄັນນ້ອງຫອມບໍ່ເອົາຜົວປະກ່ອນ. ເອົາ ບາຍບາຍ FC ນະ ບາຍບາຍນະ. ເອີ ບ່າວຈ້ອຍຕ້ອງໄດ້ອອກຈາກນ້ອງຫອມພຸ້ນກ່ອນທ່ານຜູ້ຊົມ ເພາະວ່າຄ່ອຍຄ່ຳຍາມແລງແລ້ວ. ອີກຢ່າງບ້ານນ້ອງຫອມນີ້ຢູ່ອີກຝັ່ງໜຶ່ງ ບ້ານທີ່ບ່າວຈ້ອຍນອນຢູ່ອີກຝັ່ງໜຶ່ງເນາະ ຄືບ້ານກໍບົງ. ບ່າວຈ້ອຍມາຖ່າຍທຳຄລິບວິຖີແນວຊົນນະບົດ ແນວທ່ອງທ່ຽວທ່ານຜູ້ຊົມ ກໍໄດ້ຮູ້ຈັກນ້ອງເພິ່ນພຽງແຕ່ຄ່າວໆເນາະ ຢູ່ໄກເຫຼືອເກີນ. ເຂດນີ້ຄືຢູ່ໃນເມືອງນາກາຍ ທ່ານຜູ້ຊົມ. ເຮົາຢູ່ເຂດທ່າໄພບ້ານເນາະ ເມືອງນາກາຍ ສາຍນ້ຳເທີນ ອຸທິຍານແຫ່ງຊາດໝົດເດ້ແຖວນີ້ ທ່ານຜູ້ຊົມ ບໍລິເວນນີ້ເນາະ. ກະນັ່ງເຮືອມາຫານ້ອງເພິ່ນນີ້ ມາບ້ານນ້ອງເພິ່ນນີ້ 5 ຊົ່ວໂມງ ເຖິງຈະມາໄດ້ ແລ້ວກະຂີ່ເຮືອສອງຕໍ່ ເຮືອໃຫຍ່ມາຮອດຈຸດໜຶ່ງ ຮອດແກ້ງຫຼວງ ແລ້ວກະຈະໄດ້ປ່ຽນມາໃສ່ເຮືອນ້ອຍອີກ ນັ່ງເຮືອນ້ອຍອີກຊົ່ວໂມງໜຶ່ງ ຮອດພີ້ເລີຍ ທ່ານຜູ້ຊົມເນາະ. ທີມງານເຮົາຖ້າຢູ່ທ່າເຮືອ ທ່າເຮືອ ຊິໄດ້ຍ່າງຂ້າມນ້ຳເຊນຳກັນເລີຍເດີ ທ່ານຜູ້ຊົມ. ໂອ້ ຕອນນີ້ທີມງານເຮົາຮອດທ່ານ້ຳເຊແລ້ວ ທ່ານຜູ້ຊົມ ສາຍນ້ຳເທີນ. ນີ້ຊາວບ້ານເພິ່ນມາອາບນ້ຳອາບໃນຢູ່ນີ້ໝົດແລ້ວ. ທາງລຸ່ມກໍຄົນອາບນ້ຳ ມາໄດ້ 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 ທຳອິດວ່າຊິໄດ້ຍ່າງຄັບນີ້ ເອີ້ນອ້າຍເພິ່ນໃຫ້ມາສົ່ງ. ບໍ່ຍ່າງແລ້ວ ນັ່ງເຮືອກັບເລີຍແຫຼະ. ເພິ່ນໄປສົ່ງເຮົາກໍຍ່າງກັບໂລດແຫຼະ. ມາເດີ ມາເດີ. ສວກເລີຍບໍ່? ມາເດີ ມາເດີ. ເກືອບໄດ້ຍ່າງຂ້າມເນາະ ເດີນອ້າຍມັນ. ບໍ່ໄດ້ສາດນ້ຳອອກ. ນັ່ງບໍ່ໄດ້ເລີຍເນາະ ປຽກເນາະ. ມາແຕ່ນີ້ບໍ່ ໄປສົ່ງຫຍັງມື້ກີ້ນີ້ບໍ່? ຢັນອອກ ຢັນອອກ ຊຸກອອກ ລົງກ່ອນ ມັນຕື້ນແລ້ວ. ລົງນະ ເອີ ນີ້ ໂອ້ຍ ໜັກຜູ້ນັ້ນ ຫົວໜ້ານັ້ນໜັກເລີຍເນາະ. ແມ່ນ ແມ່ນ ດຽວນັ້ນແຫຼະໜັກນະ ອັນນີ້ເຫັນບໍ່? ຈົນຈົມເນາະ. ໂອ້ໂຫ ຜູ້ດຽວນັ້ນຂຶ້ນແລ້ວຈົມເລີຍ. ໂອ້ຍ ມາພໍ້ຄວາຍຢູ່ນີ້ລະບາດນີ້. ເອົາ ຖິ່ນຖານຄວາຍ. ຢ່າເວົ້າແນວນັ້ນເລີຍ. ບໍ່ ກະແຫຼ່ງຄວາຍ. ໂອ້ ຊາວໂລກ ຊາວໂລກ ສະບາຍດີຊາວໂລກ ສະບາຍແຕ່ຄວາຍ. ເຮີ້ຍ ສາມໂຕຄືເຮົາເລີຍບໍ່? ໂຢ ໂອ້ຍ ຮອດທ່າແລ້ວທ່ານຜູ້ຊົມ. ລະຫວ່າງສັດລ້ຽງເນາະກັບຄົນ ເພິ່ນວ່າໃຊ້ຊີວິດຢູ່ ເອີ ເພື່ອນຮ່ວມໂລກ ສະບາຍເລີຍ. ໄປຮອດແລ້ວ ຮອດແລ້ວ. ໂອ້ ໂອ້ ໂດຍ ໂດຍ ຂອບໃຈຫຼາຍ ຂອບໃຈຫຼາຍ ຂອບໃຈຫຼາຍ. ໄປ ນີ້ເຮົາຄືເປັນອັນນີ້ວະ? ລົງເລີຍແຫຼະ. ເຮີ້ຍ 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 ດຶງນະ ດຶງນະ ບໍ່ ເອົາ ເມືອທ່າໄພບ້ານບໍ່? ຂອບໃຈ ຂອບໃຈຫຼາຍໆ ຂອບໃຈຫຼາຍ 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 ຂອບໃຈຫຼາຍໆເດີ. ຂ້າມມາຝັ່ງນີ້ແຫຼະທ່ານຜູ້ຊົມ. ບັນຍາກາດໃນບ້ານກໍບົງ ໝູ່ບ້ານທີ່ບໍ່ມີໄຟຟ້າ ໝູ່ບ້ານທີ່ຫ່າງໄກຈາກຄວາມຈະເລີນ ໝູ່ບ້ານທີ່ອາໄສຢູ່ຕາມລຸ່ມສາຍນ້ຳເທີນເນາະ ເມືອງນາກາຍ ແຂວງຄຳມ່ວນ. ຕອນເຊົ້າບັນຍາກາດໃນໝູ່ບ້ານນີ້ ໂອ້ ຄັກອີ່ຫຼີທ່ານຜູ້ຊົມເນາະ. ນີ້ບ່າວຈ້ອຍນອນຄືນນີ້ແຫຼະ ທີມງານເຮົາມີສາມຄົນ ຄືນທີສອງເນາະ. ກຳລັງຈາກນີ້ກໍຊິໄດ້ກັບ ອອກເມືອງນາກາຍ ມື້ອື່ນກັບເມືອງນາກາຍ ແລ້ວກໍເດີນທາງລົງເມືອງທ່າແຂກ ເດີນທາງກັບອາດສະພອນ ແລ້ວກໍເມືອພຸ້ນເລີຍ ເມືອເຊໂປນ ສະຫວັນນະເຂດເຮົາ. ນີ້ເຮືອນນີ້ແຫຼະ ບ່າວຈ້ອຍນອນ. ໂອເຄ ທ່ານຜູ້ຊົມເນາະ ຄລິບວິດີໂອນີ້ບ່າວຈ້ອຍຂໍຈົບໄວ້ສ່ຳນີ້ກ່ອນ. ທ່ານຜູ້ຊົມຂໍພັກຂໍຜ່ອນກ່ອນເດີ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ສຳບາຍດີ.